ງານສັບປະດາດິຈິຕອນລາວ ຫຼື ລາວດິຈິຕອນວີກ 2025 ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ເປີດໂຕຊຸບເປີແອັບ ຊຸບເປີເອັກ ຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 2 ເມສາ 2025 ທີ່ຫໍປະຊຸມແຫ່ງຊາດ. ໃຫ້ກຽດເຂົ້າຮ່ວມພິທີໂດຍທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ປະເສີດ ຈັນທະລະລວງທອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງດິຈິຕອນເພື່ອເສດຖະກິດ ແລະ ສັງຄົມ ແຫ່ງລາຊະອານາຈັກໄທ, ບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ບັນດາທ່ານເຈົ້າແຂວງ, ຮອງເຈົ້າແຂວງ, ເຈົ້ານະຄອນ, ບັນດາຄະນະກົມທຽບເທົ່າ, ຫົວໜ້າ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານທົ່ວປະເທດ, ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະຫາຊົນ, ຕາງໜ້າຂອງແຕ່ລະບໍລິສັດເຂົ້າຮ່ວມ. ທ່ານ ສຸພົນ ຈັນທະວີໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນໄດ້ກ່າວວ່າ, ເຊິ່ງເປັນບາດກ້າວໃໝ່ສຳລັບຟິນເທັກ ເອັມມັນນີເອັກ ກະເປົາເງິນເທິງມືຖື ຄັ້ງທຳອິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນການລວມແອັບພລິເຄຊັນທາງດ້ານການເງິນ ເອັມມັນນີເອັກ ແລະ ແອັບພລິເຄຊັນທາງດ້ານໂທລະຄົມ ເອັມເຊີວິດ ມາຍທີພລັສ ເຂົ້າດ້ວຍກັນເພື່ອຍົກລະດັບຟິນເທັກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກາຍເປັນແພລດຟອມກະເປົາເງິນດິຈິຕອນທີ່ຄົບວົງຈອນ. ນອກນີ້, ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ຍັງໄດ້ນຳເອົາເຕັກໂນໂລຊີໃໝ່ໆມາວາງສະແດງເຊັ່ນ LTC Solution Service, HR Platform, Cloud Service, Contact Center, Service Management ແລະ ເຕັກໂນໂລຊີດ້ານ IoT, Space Tech, AI ຈາກຄູ່ຮ່ວມທຸລະກິດຂອງລາວໂທລະຄົມ ເຊັ່ນ ບໍລິສັດໄທຄົມ ຈຳກັດມະຫາຊົນ, ບໍລິສັດ ແອດວານ ອິນໂຟ ເຊີວິດ AIS, ບໍລິສັດຫົວເຫວີຍ, ບໍລິສັດ CTE, ມະຫາວິທະຍາໄລຂອນແກ່ນ ແລະ ເມກເກີບັອກລາວ. ກຸ່ມບໍລິສັດລາວໂທລະຄົມມະນາຄົມມະຫາຊົນ ຍັງສືບຕໍ່ມຸ່ງໝັ້ນໃນການພັດທະນາ, ນຳເອົາເຕັກໂນໂລຊີ ແລະ ນະວັດຕະກຳໃໝ່ໆເຂົ້າມາຮັບໃຊ້ສັງຄົມລາວ, ເພື່ອເປັນການປະກອບສ່ວນໃນການສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ, ທັນສະໄໝໃນຍຸກດິຈິຕອນ, ພ້ອມທັງຢູ່ຄຽງຂ້າງກັບສັງຄົມລາວ. ໃນໂອກາດດຽວກັນ, ທ່ານປະທານປະເທດ, ບັນດາລັດຖະມົນຕີ, ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ກໍໄດ້ຮ່ວມກັນກົດປຸ່ມເປີດໂຕຊຸບເປີແອັບ ຊຸບເປີເອັກ ຢ່າງເປັນທາງການ.